ເກີດເຫດລົດຕຳລົດ ແລ້ວສຸດທ້າຍເກີດເພີງໄໝ້ຂະໜາດໃຫຍ່. ໃນວັນທີ 22 ຕຸລາ 2025 ເວລາປະມານ 12 ໂມງ 45 ນາທີ ເປັນເວລາກາງຄືນເນາະ ຂອງຄືນມື້ນີ້ທ່ານຜູ້ຊົມ ຖືວ່ານັບເປັນມື້ໃໝ່ເນາະ ເກີດເຫດທີ່ວ່າມີລົດໃຫຍ່ໄປຕຳລົດໃຫຍ່ ທີ່ວ່າຈອດໄວ້ຢູ່ຂ້າງທາງ ແລ້ວຫຼັງຈາກທີ່ຕຳແລ້ວ ໄດ້ເກີດເຫດເພີງໄໝ້ເນາະ ຢູ່ທີ່ໃນໂຕລົດໃຫຍ່ເລີຍເນາະ ຖືວ່າຊວຍເຕີບເນາະ ກະໄຕຕົ້ນເພິ່ນນີ້ນະ ຂະໜາດວ່າລົດຕຳກັນແລ້ວກໍວ່າຊວຍແລ້ວ ຍັງຕຳແລ້ວຍັງມາເພີງລຸກໄໝ້ເນາະ. ເກີດເຫດນີ້ແມ່ນຢູ່ທີ່ໜ້າໂຮງໝໍເມືອງ ເມືອງສີສັດຕະນາກ ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນເນາະ ແລະ ຕາມລາຍງານທາງໜ່ວຍກູ້ໄພເພິ່ນໄດ້ລາຍງານວ່າ ບໍ່ໄດ້ມີຜູ້ໄດ້ຮັບບາດເຈັບ ຫຼືວ່າຜູ້ເສຍຊີວິດ ຖືວ່າເຫດການນີ້ໂຊກດີເຕີບເນາະ ຊິແມ່ນວ່າຕຳແລ້ວ ແລ້ວເພິ່ນອອກມາທັນ ແລ້ວກໍເຮັດໃຫ້ເກີດເພີງໄໝ້ເລີຍເນາະ ແລະ ແມ່ນທາງເຈົ້າໜ້າທີ່ດັບເພີງເພິ່ນກໍໄດ້ທຳການດັບເພີງ ແລ້ວກໍຄວບຄຸມສະຖານະການໄດ້ຮຽບຮ້ອຍແລ້ວ ແລະ ທາງສາເຫດນີ້ແມ່ນເພິ່ນຈະແຈ້ງຕາມຫຼັງອີກເນາະ. ຖືວ່າເຫດການນີ້ກໍເປັນອີກໜຶ່ງອຸທາຫອນເນາະ ເຮົາກໍຕ້ອງມີສະຕິໃນການຂັບລົດນຳກັນເນາະ ບາງເທື່ອນີ້ແມ່ນເຂົາບໍ່ຕຳເຮົາ ເຮົາກໍໄປຕຳເຂົາ ຫຼືວ່າເຮົາບໍ່ຕຳເຂົາ ເຂົາກໍມາຕຳເຮົາ ຄືແບບນີ້ແຫຼະ ລົດຈອດຊື່ໆກໍຍັງມີລົດມາຕຳເຮົາເນາະ ນີ້ຈຶ່ງວ່າໃຫ້ມີສະຕິນຳກັນໃນການຂັບລົດເນາະ ຂໍຂອບໃຈ.